ະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງທຸກຄົນ. ມື້ນີ້ມົນກະມາສວນຢາງມາ. ຕອນນີ້ລະຢູ່ເທິງສວນຢາງໃຫຍ່ເນາະ, ຢູ່ຕົ້ນຢາງໃຫຍ່ອັນຕອນນີ້ ກະຈະມີອັນຕົ້ນນ້ອຍຕົ້ນໃຫຍ່ປົນກັນເນາະ, ບໍ່ທໍ່ກັນ. ໂອ້ຍ ແດດ ກະຈະເປັນເຫຼື້ອມໆແດ່ເນາະ. ຕົ້ນກະໃຫຍ່ແລ້ວ ສອງມືໂອບກະບໍ່ຫຸ້ມແລ້ວ ຕົ້ນໃຫຍ່ ກະຈະປະມານນີ້ເນາະ, ສອງມືໂອບແລ້ວ. ມີຕົ້ນໃຫຍ່ຕົ້ນນ້ອຍປົນກັນເນາະ. ໄປຊົມບັນຍາກາດເລີຍເນາະ, ດຽວມົນກະພາເລາະຊົມບັນຍາກາດໃນສວນ ໃນສວນຢາງໃຫຍ່ອັນນີ້ ກໍຈະບໍ່ຮ້ອນເນາະ ແຕ່ວ່າມັນກະມີແດດສ່ອງຢູ່. ກະບໍ່ຮ້ອນ ເລາະຢູ່ນຳສວນຢາງໃຫຍ່. ໂຕນີ້ລະມັນໄດ້ ໃກ້ຈະໄດ້ 5 ປີເຕັມແລ້ວເນາະ ສວນຢາງໃຫຍ່ເຮົາກະກອດຈະບໍ່ຫຸ້ມແລ້ວ ໃກ້ຈະໄດ້ກຣີດແລ້ວ. ບັດນີ້ຊິພາລົງໄປອັນເລາະເບິ່ງອັນຕົ້ນຢາງນ້ອຍທີ່ມົນຕິດຕາແລ້ວເພິ່ນແຕກແໜງເນາະ. ມົນກະຊິໄປຫາລິອັນແໜງທີ່ອັນອອກບໍ່ແມ່ນຕາຫັ້ນນະ, ອັນເພິ່ນຈະອອກຫຼາຍຂ້າງເນາະ. ໄປຊົມນຳກັນເລີຍເນາະ. ກໍຈະຍ່າງເລາະອອກມາ ເພິ່ນກໍຈະຕໍ່ກັນແບບນີ້ເນາະ. ນີ້ ອັນທາງເບື້ອງນີ້ລະແມ່ນສວນຢາງໃຫຍ່. ອັນນີ້ລະແມ່ນໃຫຍ່ແລ້ວເນາະ, ອັນນີ້ ແຖວນີ້ລະແມ່ນໃຫຍ່ແລ້ວ ປູກໃກ້ ໜ້າຈະອີກ 3 ປີ ໜ້າຈະອີກ 3 ປີກໍໄດ້ກຣີດເນາະ. ແລ້ວກໍຈະຕໍ່ກັນຢູ່ແບບນີ້. ອັນທີ່ເປັນອັນໂລ່ງໆນີ້ລະແມ່ນຕົ້ນຢາງນ້ອຍເນາະ. ອັນຕົ້ນທີ່ອ້າວໃຫຍ່ແລ້ວກະແມ່ນຕິດແຕ່ປີກາຍນີ້ ຕິດຕາແຕ່ປີກາຍນີ້ ແຕ່ປີທີ່ຜ່ານມາເນາະ. ອັນນີ້ກະຕົ້ນນີ້ກະແມ່ນມົນຕິດຕາເອົາໄດ໋ນີ້, ມົນເອົາເມັດມາປູກ ເອົາເມັດມາປູກແລ້ວກະຕິດຕາຕັດຕໍ່ເອົາ ແລ້ວເພິ່ນກະໃຫຍ່ແບບນີ້ແຫຼະເນາະ. ອັນງ່າເພິ່ນຫຼາຍໂພດ ມົນກະເລີຍຕັດຖິ້ມເນາະ, ບໍ່ໃຫ້ເພິ່ນມີງ່າຫຼາຍເກີນໄປ ເລີຍແຫ້ງໆແບບນີ້. ນີ້ມັນກາງຜຽກ ກາງລວດໄວ້ ກາງລວດປອມໄວ້ ເທື່ອອັນມີສັດລ້ຽງເພິ່ນເຂົ້າມາ ກະໃຫ້ເພິ່ນຄາອັນຜຽກນີ້ເນາະ. ອັນນີ້ລະແມ່ນຕົ້ນທີ່ມົນຕິດຕາ ຕັດຕໍ່ຕິດຕາ ຕິດຕາຕັດຕໍ່ ຈັ່ງແມ່ນ. ອັນນີ້ລະແມ່ນບໍ່ມີແໜງ ເຮົາກະບໍ່ລິເນາະ, ກະໄປເບິ່ງອັນຕົ້ນຕໍ່ໄປເນາະ. ຫຍ້າອັນນີ້ ຫຍ້າພັນວ່າຊັ້ນ ເພິ່ນເອີ້ນວ່າອັນນີ້ຫຍ້າພັນ. ຕັດແລ້ວເພິ່ນກະປົງເລີຍ ຢ່າເພິ່ນຊະ ຕັດບໍ່ໄຫວ. ອັນນີ້ລະແມ່ນຕົ້ນທີ່ອັນ ເອົາອັນຊຳຢູ່ບ້ານມາປູກ ຕົ້ນນີ້ ຊຳຢູ່ບ້ານມາປູກ ເພິ່ນກະ ຕອນນ້ຳຖ້ວມມັນເພິ່ນສະງັກ ເພິ່ນກະເລີຍບໍ່ຈະເລີນເຕີບໂຕ. ນ້ຳແຫ້ງແລ້ວເພິ່ນຈັ່ງຄ່ອຍປົ່ງແໜງ. ອັນນີ້ມັນຕັດຕໍ່ແຕ່ປີທີ່ແລ້ວ ແລ້ວເພິ່ນກະໃຫຍ່ລິບຫົວ ມັນກະຕັດຍອດແລ້ວ ຕອນຍອດໄວ້ແລ້ວ. ຕົ້ນນີ້ຕອນຕ່ຳໂພດເນາະ ບໍ່ໄດ້ວັດເລີຍເດ້ ບໍ່ໄດ້ວັດເລີຍ ກະເລີຍຕົ້ນສູງຕົ້ນຕ່ຳ. ໂອ້ ຕົ້ນນີ້ຂຶ້ນແໜງຈັ່ງໃດເນາະ ອັນນີ້ຈັ່ງໃດນີ້ ຈັ່ງໃດນີ້ພີ່ນ້ອງ ຄືມາແຕກແໜງແບບນີ້ຊັ້ນ. ຍອດອັນ ຍອດເດີມຂອງເພິ່ນເດ້ນີ້ ພັດເອັດງໍລອກງອກລົງມາ. ໂອ້ຍ ອັນນີ້ຫັກຊະເນາະ. ເອີຍ ເດ ຫັກອອກຊະແໜງເພິ່ນນີ້. ຫ້ເພິ່ນອັນຂຶ້ນຍອດດຽວ. ຍອດນີ້ກະຫັກຖິ້ມ ຍອດງາມໆ ແຕ່ວ່າອັນ ມັນເປັນແໜງເດ້ ເຮົາຕ້ອງຫັກຖິ້ມ ເຮົາຕ້ອງເອົາໄວ້ຕັ້ງແຕ່ຍອດເດີມ ຍອດໃຫຍ່ຂອງເພິ່ນ ແຕ່ວ່າເພິ່ນປົ່ງທີຫຼັງ ເພິ່ນກໍເລີຍບໍ່ໃຫຍ່ທັນອັນແໜງ ເຮົາຕ້ອງລິແໜງຖິ້ມ. ອັນນີ້ແຫຼະແມ່ນຕົ້ນເອົາເມັດມາປູກ ດຽວກໍຊິຕັດຖິ້ມແຫຼະ ແຕ່ບໍ່ທັນໄດ້ຕັດ ບໍ່ທັນໄດ້ຕັດ ປະໃຫ້ເພິ່ນຂຶ້ນຄູ່ກັນຈັກໜ້ອຍກ່ອນເນາະ. ຕົ້ນນີ້ລະແມ່ນເອົາອັນຕົ້ນທີ່ຊຳຢູ່ບ້ານມາປູກ ຕົ້ນນີ້ກະສູງເຕີບແລ້ວ ຂຶ້ນອີກຊັດໜຶ່ງກະໜ້າຈະວິດນ້ຳແຫຼະ ຖ້ານ້ຳມາກະໄດ້. ເພິ່ນປົ່ງຍາວເດ້ ຊັດນີ້ງາມ ເປັນສອກເລີຍ ປົ່ງຂຶ້ນຈົນເປັນສອກໜຶ່ງເລີຍ. ຕົວນີ້ກຳລັງປົ່ງແໜງ ກຳລັງປົ່ງຍອດ ບໍ່ແມ່ນແໜງ ແໜງກະມີເນາະ ດຽວອັນເອົາແໜງອອກຖິ້ມນຳກ່ອນນີ້. ປົ່ງແໜງຈິກິນີ້ ເຮົາຕ້ອງເດັດຖິ້ມນີ້ ບໍ່ໃຫ້ເພິ່ນຂຶ້ນ ຖ້າເຮົາມາເຫັນໄວ ເຮົາກະລິຖິ້ມ. ຄັນອັນເລາະບໍ່ຄ່ອຍເນາະ ມັນກວ້າງເດ້ ເສັ້ນສວນມັນກວ້າງ ເລາະບໍ່ຄ່ອຍ. ບາງເທື່ອກໍໄປອັນໂຊນນັ້ນ ເທື່ອກໍມາໂຊນທາງເບື້ອງນີ້ຊີ້ນະ ເລີຍໄປບໍ່ທົ່ວເຖິງ. ຕົ້ນນີ້ແມ່ນແໜງທີ່ຕິດຕາ ຫຼືວ່າແໜງທີ່ອັນນັ້ນເນາະ ນີ້ເນາະ. ອໍ ແໜງທີ່ຕິດຕາ ໃຫຍ່ແລ້ວເດ້ ຕົວນີ້. ດຽວເອົາກະສອບອອກແລ້ວບາດນີ້ ມັນກະຂຶ້ນໃຫຍ່ແລ້ວເນາະ. ອັນທີ່ມົນຕິດຕາແລ້ວກະຕັດຕໍ່ ເພິ່ນກະຈົນພົ້ນກະສອບຂຶ້ນມາ. ໂອ້ ຕົ້ນນັ້ນແໜງມັນຍັງມາຂຶ້ນກັນຢູ່ລຸ່ມນີ້ເນາະ ບາດນີ້ເນາະ. ຕົ້ນເພິ່ນໃຫຍ່ຈົນລິບຫົວໄດ້ເດ້ ຕົ້ນເພິ່ນນະ ຂຶ້ນນີ້ແຫຼະ ປະມານນີ້ແຫຼະ ໃຫຍ່ຂຶ້ນປະມານນີ້ແຫຼະ. ພັດມາມີແໜງຢູ່ນີ້ ເຮົາກໍຕ້ອງລິຖິ້ມເນາະ ໃຫ້ເພິ່ນຂຶ້ນອັນລຳດຽວເທົ່ານັ້ນ ຕົ້ນໜຶ່ງເຮົາບໍ່ເອົາຫຼາຍລຳເດ້. ເບິ່ງ ແໜງເພິ່ນຂຶ້ນ ແໜງເພິ່ນປົ່ງ ເຮົາກໍຕ້ອງຫາເລາະລິຖິ້ມແບບນີ້ແຫຼະ. ເຮົາຕ້ອງໄດ້ໝັ່ນມາເບິ່ງ ມາກວດມານັ້ນເດ້ ເຮົາຈະບໍ່ໃຫ້ເພິ່ນໃຫຍ່ຫຼາຍລຳ ແຕ່ລະຕົ້ນຢາງນີ້ ແຕ່ລະຕົ້ນແຕ່ລະລຳນີ້ ເຮົາຕ້ອງໃຫ້ຂຶ້ນລຳດຽວ ບໍ່ໃຫ້ມີແໜງ. ອັນນີ້ລະແມ່ນເອົາອັນຕົ້ນທີ່ຊຳມາປູກ ອັນນີ້ກໍໄດ້ ກະກຳລັງໃຫຍ່ເນາະ ກຳລັງໃຫຍ່ແລ້ວຕົ້ນນີ້ ພໍດີພຽງຫົວແລ້ວນີ້ ຕົ້ນນີ້ ພໍດີພຽງຫົວ ກຳລັງແທງຍອດອີກ ກຳລັງແທງຍອດອອກອີກ ງາມໆເລີຍ. ໂອ້ຍ ມີແໜງ ເບິ່ງໄປເບິ່ງມາຈັ່ງເຫັນແໜງ ເຫັນບໍ່ນີ້ພີ່ນ້ອງ? ເຮົາຕ້ອງລິຖິ້ມໄດ໋ແໜງ ຕ້ອງລິຖິ້ມ ເຮົາບໍ່ໃຫ້ເພິ່ນແໜງຂຶ້ນ ມີຕັ້ງແຕ່ໃຫ້ຍອດຂຶ້ນຢ່າງດຽວ. ຕົ້ນນີ້ແໜງຂຶ້ນນຳແລ້ວບາດນີ້ ເອົ້າ ອັນທີ່ຕິດຕາຫັ້ນກະຂຶ້ນ ອັນທີ່ແໜງກະຂຶ້ນບາດນີ້ ເພາະວ່າອັນຕັດຕໍ່ເພິ່ນສູງເນາະ ບໍ່ໄດ້ມາຕັດລົງອີກເດ້ຊັ້ນນະ. ແໜງເພິ່ນຂຶ້ນນີ້ ເຫັນບໍ່ພີ່ນ້ອງ ເຮົາຕ້ອງລິຖິ້ມເດ້. ລິຖິ້ມແລ້ວກະໃຫ້ເພິ່ນອັນ ຂຶ້ນແຕ່ສະເພາະຕົ້ນທີ່ເຮົາອັນຕິດຕາຫັ້ນ. ເປັນຫຍັງນ້ຳຢາງຄືມັນຍ້ອຍເນາະ? ພີ່ນ້ອງເຫັນບໍ່ ມັນເປັນຫຍັງຄືມີນ້ຳຢາງຍ້ອຍ? ບໍ່ໝັ້ນໃຈແລ້ວ ມັນເປັນຫຍັງ? ໜ້າຈະເປັນມີໂລກມີພະຍາດຫຍັງເຂົ້າບໍ່ຈັກເນາະນີ້ເນາະ. ມີນ້ຳຢາງຍ້ອຍຢູ່ອັນເຫງົ້າຂອງເພິ່ນ. ບໍ່ຮູ້ເຫັນຫຼືບໍ່ ມົນກໍເວົ້າຢູ່ຜູ້ດຽວ ບໍ່ຮູ້ເຫັນຫຼືບໍ່ ເພາະວ່າມັນເຫຼື້ອມ. ແດດແທ້ແດດວ່າໄດ໋ຕອນນີ້ ແດດກຳລັງທ່ຽງ. ກຳລັງທ່ຽງເດ້. ອັນນີ້ກໍຂຶ້ນສູງໆແລ້ວ ຈົນໜ້າຈະໄດ້ 3 ແມັດແລ້ວມັ້ງຕົ້ນນີ້. ອັນນີ້ອອກແໜງຫຼືຍັງເນາະ? ຕົ້ນນີ້ຖືວ່າມາບໍ່ຍາວນະ ຕົ້ນນີ້ຂຶ້ນບໍ່ຍາວ. ແໜງອັນນີ້ເຮົາຕ້ອງເອົາລິອອກເດ້ ປະໃຫ້ເພິ່ນຂຶ້ນແຕ່ສະເພາະອັນທີ່ເຮົາຕິດຕາ ເຮົາຕ້ອງເລາະລິເອົາແໜງ. ຍອດເພິ່ນກໍບໍ່ຄືກັນໃດ໋ ສີກໍບໍ່ຄືກັນ. ອັນນີ້ຈະເປັນສີຢ່າງໜຶ່ງ ອັນຍອດຂອງອັນຕົ້ນເດີມຈະເປັນສີຢ່າງໜຶ່ງອີກເດ້ ບໍ່ຄືກັນ. ຕົ້ນນີ້ກໍກຳລັງແທງຍອດ ຍອດເພິ່ນໃຫຍ່ໆງາມໆເລີຍ ຢູ່ປ່າຫຍ້າຄາ. ປົ່ງໄວໆ ປ່າຫຍ້າຄານີ້ ຕັດແປັບດຽວ ປົ່ງຍອດອອກມາແລ້ວ. ຕົວນີ້ກໍປົ່ງແໜງອີກແລ້ວ ເຮົາກໍລິເພິ່ນຖິ້ມເລີຍນີ້ນະ. ແໜງເພິ່ນນັ້ນປົ່ງນ້ອຍໆ ຊິ ເຮົາກະເອົາເລັບຂອງເຮົາຈິກອອກໂລດນີ້ ເຫັນບໍ່? ບໍ່ໃຫ້ເພິ່ນນັ້ນຂຶ້ນແໜງ ບໍ່ໃຫ້ເພິ່ນນັ້ນໃຫຍ່ ໃຫ້ແຕ່ສະເພາະອັນຍອດອັນໃຫຍ່ຂອງເພິ່ນຂຶ້ນເນາະ. ນີ້ ເຮົາເອົາເລັບເຮົາອັນຈິກອອກໂລດ ແໜງຂອງເພິ່ນນະ. ເອົາເລັບຈິກອອກເລີຍ ບໍ່ໃຫ້ເພິ່ນໃຫຍ່ ໃຫ້ແຕ່ສະເພາະຍອດເດີມນີ້ ເຫັນບໍ່ພີ່ນ້ອງ? ຍອດອັນເພິ່ນກຳລັງຈິກໆ ຈັ່ງຊີ້ ເຮົາກະເອົາເລັບຈິກອອກໂລດ ບໍ່ໃຫ້ເພິ່ນໃຫຍ່. ຫຍ້າຄຸ້ມນີ້ກະຍາວລະ. ຕົ້ນນີ້ອັນທີ່ເອົາມາຊຳ ອັນນີ້ເອົາຕົ້ນທີ່ອັນຊຳຢູ່ບ້ານມາປູກ ກຳລັງຊິໃຫຍ່ ທ່ຽວມາຫົດນ້ຳອັນນີ້ແຫຼະ ຕົ້ນອັນນີ້ແຫຼະ ຕົ້ນນ້ອຍນີ້ແຫຼະ ແຕ່ລະມື້ນະ. ຕົ້ນນີ້ສູງແລ້ວເດນີ້ ໄດ້ຕອນຍອດເນາະ. ດຽວຈັ່ງມາຕອນຍອດ ຈ້ອງບໍ່ເຖິງ. ອັນນີ້ຕົ້ນທີ່ຕິດຕາໃຫຍ່ແຫຼະ ອອກຕາ. ສ່ອງແບບນີ້ກໍຈະເຫັນຕົ້ນຢາງໃຫຍ່ພ້ອມເນາະ ກໍຈະປູກເປັນແລວລົງມາເດ້ ປູກທາງເທິງຫັ້ນ ແລ້ວກໍມາປູກທາງລຸ່ມນີ້ຕໍ່. ອັນຕົ້ນສູງໆ ແລ້ວແມ່ນຕົ້ນຢາງ ຕົ້ນຍາງ ຕົ້ນຍາງນາ ບ້ານມົນເອີ້ນວ່າຕົ້ນຍາງເນາະ ແຕ່ວ່າບາງຄົນເພິ່ນເອີ້ນວ່າຕົ້ນຢາງ ຕົ້ນຢາງນາບໍ. ອັນນີ້ຈັ່ງໃດ? ໂອ້ຍ ຕິດຕາ ອັນ ເອົາອອກຊະເດ ກະສອບ ອັນນີ້ກໍໄດ້ ເປົາຫົວອາຫານນີ້ກໍເອົາອອກຊະ ນີ້ ອັນ ເອົາຕາໃສ່ສອງອັນຮຽງກັນ ເພິ່ນກໍເລີຍອອກທັງສອງແໝ່ພີ່ນ້ອງ ອັນນີ້ນະ. ເຮັດຈັ່ງໃດ? ຊິຖິ້ມອັນໜຶ່ງຫວາ ຫຼືວ່າເອົາທັງສອງ? ຂຶ້ນມາແລ້ວພັດເສຍດາຍເນາະ. ຕອນແລກຄິດວ່າມັນບໍ່ເປັນຕາຂຶ້ນຫັ້ນນະ ກໍເລີຍເອົາຕິດຮຽງກັນ ມົນເອົາຕິດຕາຮຽງກັນ ມື້ຂຶ້ນທັງສອງບັດນີ້. ເສຍດາຍເນາະ ຢາກລິຖິ້ມແດ່ ພະຢາກອັນ ພະຢາກໃຫ້ເພິ່ນຂຶ້ນທັງສອງແດ່ ໃນໃຈຢາກໄດ້ສອງ ໃນໃຈຢາກໄດ້ສອງແລ້ວພີ່ນ້ອງເອີຍ ຂຶ້ນໃຫ້ທັງສອງເດ້ຊັ້ນນະ. ແດດຮ້ອນ ເອົາກະສອບມາບັງອັນ ຮົ່ມ ເຮັດຮົ່ມໃຫ້ໂທລະສັບລະບາດນີ້. ລືມເອົາຮົ່ມມາ. ຕົ້ນນີ້ກະໃຫຍ່ແລ້ວ ກະໜ້າຈະຖອດກະສອບອອກໄດ້ແລ້ວເນາະ ເພິ່ນວິດອັນ ເພິ່ນໃຫຍ່ວິດກະສອບແລ້ວ ເຮົາກະຖອດອອກໄວ້ ຖອດເອົາກະສອບໄວ້ໄປໃສ່ອັນຕົ້ນທີ່ຍັງຕິດບໍ່ທັນໄດ້ຕໍ່ໄປ. ເພິ່ນຈະໃຫຍ່ໄວເດ້ ຖ້າເຮົາຕິດຕາໄດ້ແບບນີ້ກະໃຫຍ່. ພຸ້ນ ເພື່ອນຄູ່ໃຈກະແລ່ນລິບໆ ຢູ່ຂອງເບື້ອງນັ້ນ ສົງໄສຊິລັດເບື້ອງນັ້ນໄດ້ບັດນີ້. ຕົ້ນນີ້ກະໄດ້ ຈັ່ງໃດອັນນີ້ກະໄດ້. ຢ່າເທົ່ານັ້ນ ໃຫ້ເພິ່ນຂຶ້ນທາງຊະ. ໂອ້ ອັນນັ້ນຂຶ້ນທາງແໜງ ຂຶ້ນທາງອັນນັ້ນນີ້ ນີ້ເບິ່ງຊົງນີ້ ຕົ້ນນີ້ ເພາະວ່າເພິ່ນຍອດ ສີຍອດເພິ່ນຕ່າງກັນ. ກະໂຕນີ້ກະຖອດອອກໄດ້ແລ້ວເນາະ ກະສອບເຮົາ ເພາະວ່າຕົ້ນເພິ່ນໃຫຍ່ແລ້ວ. ໂອ້ ຢ່າດຶງເອົາໃບຢາງຂ້ອຍລ່ວງເດ້. ນີ້ ກໍຈະເປັນແບບນີ້ແຫຼະພີ່ນ້ອງ. ຫັກເອົາສະຫຼັກນີ້. ແໜງອັນນີ້ແຫຼະແມ່ນແໜງທີ່ອັນເພິ່ນຂຶ້ນຈາກຕໍ ເຮົາກະລິຖິ້ມ ລິຖິ້ມ ກະເອົາໄວ້ຕັ້ງແຕ່ຕົ້ນນີ້ ຕົ້ນນີ້ ເພາະວ່າມົນເປັນຕິດຕາໄວ້ເດ້ ກໍຈະເອົາໄວ້ນະ. ກໍຈະຫາເລາະຕິ ລິໄປເລື້ອຍໆນີ້ແຫຼະ ຍັງຫຼາຍຕົ້ນ ຍັງໄກຢູ່ ຊົ່ວຊິເບິດໄດ້ນີ້ ບໍ່ແມ່ນເບິດງ່າຍເດ້. ແດດກໍຮ້ອນແລ້ວພີ່ນ້ອງເອີຍ. ປ້າດ ຕົ້ນນັ້ນແໜງຫຍັງຄືມາຫຼາຍແທ້ນັ້ນ ແໜງຫຍັງມາຫຼາຍແທ້ພີ່ນ້ອງ ພຸ້ນຕົ້ນນີ້ນະ ເຫັນບໍ່? ແໜງຫຼາຍແບບນີ້ເຮົາກໍຕ້ອງລິຖິ້ມເລີຍນີ້. ພຸ້ນ ປ້າດ ຈັ່ງຊີ້ແຫຼະ ເລາະບໍ່ຄ່ອຍນະ ກໍຕ້ອງລິຖິ້ມເລີຍນີ້ ແໜງນີ້. ຫາເລາະລິຖິ້ມ ໃຫ້ເພິ່ນຂຶ້ນແຕ່ສະເພາະອັນຢູ່ເທິງພຸ້ນ. ໂອ້ ພຸ້ນນະ ນີ້ກໍໄດ້ເລາະລິຖິ້ມ ບໍ່ໃຫ້ເພິ່ນອັນມີແໜງຫຼາຍເກີນໄປ. ໂອ້ ບໍ່ຮູ້ເຫັນຫຼືບໍ່ເນາະ. ເລາະລິຖິ້ມນະ. ຈົ່ງໄວ້ຕັ້ງແຕ່ອັນສີ່ຍອດກໍພໍເນາະ ແຕ່ສີ່ຍອດກໍພໍລະ ບໍ່ຈົ່ງໄວ້ໃຫ້ມັນເພິ່ນອັນມີແໜງຫຼາຍດອກເນາະ. ຫຼາຍຕາແລ້ວ. ພາທຸກຄົນມາເລາະຊົມສວນຢາງ. ນີ້ ແຕ່ລະຕົ້ນນະມີແໜງກຳລັງແຕກ ຕົ້ນໃດກໍໄດ້. ໂອ້ ບໍ່ມາເລາະລິນີ້ແໜງໃຫຍ່ຄືຈັ່ງອັນໂຕນັ້ນແຫຼະ ຫັກຈະວ່າອັນໃບເພິ່ນຫັກຕັບອອກນຳ. ຄັນເຮົາເລາະລິຕອນນ້ອຍໆຈັ່ງຊີ້ນະໄຄ ໃບເພິ່ນຈັ່ງບໍ່ຫັກອອກນຳ. ເລາະລິ ເອົາມືຈິກອອກຕອນເພິ່ນຍັງນ້ອຍໆຈັ່ງຊີ້ໂລດ. ກໍເລາະຂຶ້ນເລາະລົງຈັ່ງຊີ້ແຫຼະ ພີ່ນ້ອງເອີຍ ເພາະວ່າເບື້ອງກາງເພິ່ນເປັນຄອງເດ້ຊັ້ນນະ ເຮົາຍ່າງອັນນັ້ນບໍ່ໄດ້ນະ ເຮົາກໍເລາະຂຶ້ນເລາະລົງຕາມຄອງນີ້ແຫຼະ. ຕົ້ນນີ້ກໍໄດ້ ໂອ້ ແໜງນະ. ເຫັນບໍ່ພີ່ນ້ອງ? ຄັນບໍ່ມາເລາະລິແຕ່ຕອນຍັງນ້ອຍ ເພິ່ນໃຫຍ່ມາແລ້ວເຮົາລິຍາກ ຈະເຮັດໃຫ້ໜັງໃຫ້ອັນເປືອກເພິ່ນຫັກອອກນຳ. ຄັນລິນ້ອຍໆຈັ່ງຊີ້ໄຄ ເຮົາມາເລາະບໍ່ຄ່ອຍ ເລາະບໍ່ທັນເດ້ນີ້. ມົນເລາະອັນນີ້ແລ້ວກໍຍັງສົນເບິ່ງນັ້ນອີກນີ້ ເລາະບໍ່ທັນ ເລາະບໍ່ຄ່ອຍ. ໄປເລື້ອຍໆ ເລາະບໍ່ຄ່ອຍ. ກໍຈະເປັນອັນຄອງນ້ຳ ເອົາ ເຫັນເງົາເຈົ້າຂອງບໍ່? ໂອ້ຍ ເຂົ້າຮົ່ມລະ ຮ້ອນ ມາຮອດຮົ່ມລະກໍຢາກເຂົ້າຮົ່ມເດ້ບາດນີ້. ຂຶ້ນມາທາງເທິງແລ້ວກໍເຢັນສະບາຍໂລດແຫຼະ ມາຫາສວນຢາງໃຫຍ່ນີ້ຄືເກົ່າບາດນີ້. ພາພີ່ນ້ອງເຂົ້າສວນຢາງໃຫຍ່ຄືເກົ່າ ມາຈົບຄລິບຢູ່ອັນສວນຢາງໃຫຍ່ຄືນີ້ຄືເກົ່າເນາະ. ດຽວເບິ່ງໜ້າເຈົ້າຂອງອັນ ຄລິບນີ້ກະເອົາໄວ້ສ່ຳນີ້ກ່ອນເນາະ. ຂອບຄຸນທຸກຄົນເດີທີ່ເຂົ້າມາຕິດຕາມຮັບຊົມ, ຂອບຄຸນຜູ້ໃຫຍ່ໃຈດີທີ່ມາຄອຍສະໜັບສະໜູນ, ຂອບຄຸນທຸກຄົນທີ່ມາຄອຍໃຫ້ກຳລັງໃຈ. ຝາກກົດເລີບ ກົດໄລ້ ກົດກະດິ່ງກິ້ງໆໄວ້ ເພື່ອອັນຈະໄດ້ບໍ່ພາດຄລິບຕໍ່ໄປເນາະ. ຄລິບນີ້ກະຂອບຄຸນຫຼາຍໆເດີ, ຂອບຄຸນທຸກກຳລັງໃຈ. ຄລິບໜ້າພໍ້ກັນໃໝ່, ບາຍບາຍ.